ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງບ່າວຄັນອີກແລ້ວເນາະ. ມື້ນີ້ກະຄືເກົ່າພີ່ນ້ອງເອີຍ ມາເຮັດວຽກຢູ່ວັດ ເຮັດວຽກລວມເນາະ. ບັນຍາກາດມື້ນີ້ກະຄົນຫຼາຍກວ່າເກົ່າພີ່ນ້ອງ. ຕ່າງຄົນຕ່າງຊິຫ້າວຫັນຂະຫຍັນກັບໜ້າທີ່ໃຜມັນເນາະ. ນີ້ແຫຼະເພິ່ນວ່າໜັກຊ່ອຍກັນຫາບ ຫຍາບຊ່ອຍກັນດຶງພີ່ນ້ອງ. ຈະໄດ້ບ່າວນີ້ ເຂົາເຮັດຈະໄດ້ນີ້? ໂອ້ ເຂົາອັນນັ້ນເດ້. ໂຕ່ງຊາຍນີ້ ຊິເອົາຊາຍອັນນັ້ນນ້ອຍ ແລ້ວກະໂບກ. ເຈົ້າ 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 ເຈົ້າ. ມື້ນີ້ເປັນມື້ຫຍັງເນາະ ມື້ນີ້ເນາະ? ໂອ້ ມື້ນີ້ກະເປັນມື້ເຮັດວຽກລວມຢູ່ວັດເນາະ. ເຈົ້າ ຂອງ ເຈົ້າ ບ້ານເຮົາ. ເຈົ້າ. ເຂົາເຈົ້າກະມາຫຼາຍເນາະ. ໂອ້ ກຳລັງມາເນາະ. ແມ່ນ ກຳລັງມາ. ມື້ນີ້ກໍຄືເກົ່າພີ່ນ້ອງ ເພາະວ່າເພິ່ນໄດ້ແບ່ງວຽກເນາະ ມີສາມຈຸເນາະ. ຈຸໜຶ່ງເທພື້ນ ຈຸທີສອງມຸງຫຼັງຄາ ຈຸທີສາມຂົນດິນມາໃສ່ພີ່ນ້ອງ. ສາມຈຸເນາະ ເພິ່ນແບ່ງມາໃສ່. ກະບັນຍາກາດແບບນີ້ແຫຼະພີ່ນ້ອງ ຍາມເຊົ້າແດດແດ່ ຫາກໄຄແຕ່ວ່າຍາມໜາວພີ່ນ້ອງເອີຍ ຍັງວ່າໄຄແດ່. ຂະບວນການຂຸດພື້ນພີ່ນ້ອງ ທັງຊາວໜຸ່ມບ້ານ ຜູ້ເຖົ້າຜູ້ແກ່ກໍໄປພີ່ນ້ອງ ຫຼາຍຄົນສ້າງສາຊ່ອຍກັນ. ນີ້ກະເລີ່ມມຸງຕັ້ງແຕ່ດົນແລ້ວພີ່ນ້ອງ ຕັ້ງແຕ່ບ່າວຄັນລົງຊຸດກ່ອນ ແຕ່ວ່າບໍ່ທັນແລ້ວເທື່ອ ເພາະວ່າມັນຂາດອຸປະກອນເນາະ ຂາດກະເບື້ອງບໍ່ພໍແດ່. ມື້ນີ້ບ່າວຄັນຖືກມຸງເນາະພີ່ນ້ອງເນາະ ຂຶ້ນມາມຸງຊ່ອຍເຂົາ. ເທິງຫຼັງຄານີ້ກໍເປັນຕາຢ້ານພີ່ນ້ອງເອີຍ ໄມ້ມັນບໍ່ແໜ້ນບໍ່ໜາ ເຮັດອັນນັ້ນ ຊິຍົວະກະຫ່າງເນາະ ເພາະວ່າໄມ້ກະໄມ້ເຫຼັ້ມໄມ້ເກົ່າພີ່ນ້ອງ ມັນບໍ່ມີໄມ້ ເອົາໄມ້ເກົ່າມາໃສ່ ມັນກໍບໍ່ແໜ້ນບໍ່ໜາ. ຫຼັງຈາກມຸງໄດ້ໄລຍະໜຶ່ງເນາະ ມຸງໄດ້ໄລຍະໜຶ່ງແລ້ວກະ ກະເບື້ອງກະບໍ່ຊິເບິດແລ້ວ ບ່າວຄັນກະຊິໄດ້ລົງໄປຊ່ອຍເຂົາຢູ່ລຸ່ມເນາະ. ເຈົ້າສອງຄົນບໍລິການ ໄປຊ່ອຍເຂົາຢູ່ລຸ່ມ ຊ່ອຍເຂົາໂບກເນາະ ຕົບແຕ່ງ. ອັນນີ້ກະບໍ່ແມ່ນຊ່າງເດີພີ່ນ້ອງເດີ ເປັນຊາວບ້ານເຮົາເອງ ຊ່ອຍກັນເຮັດ ແບບວ່າບໍ່ມີຄວາມຮູ້ອີ່ຫຍັງນະພີ່ນ້ອງ ແບບວ່າເຮັດພໍເຮັດໄດ້ກະເຮັດໄປເລີຍເນາະ ຈັກງາມບໍ່ງາມ ແລ້ວກະສ່ຳເຮົາເຮັດໄດ້ຫັ້ນແຫຼະພີ່ນ້ອງ. ເຮົາເຮັດໄດ້ສ່ຳໃດກະເຮັດ ຊ່ອຍກັນເຮັດ ແຕ່ວ່າສາມັກຄີກັນດີນີ້ພີ່ນ້ອງ. ມີຄວາມສ່ຽງຢູ່ກັບນີ້ພີ່ນ້ອງ ລະວັງຂະໜາດ ຈັກຢ້ານໄມ້ຕົກໃສ່ຫົວກະພູດໜຶ່ງລະ. ຊ່ອຍກັນເຮັດແບບນີ້ພີ່ນ້ອງ ຄ່ອຍເຮັດຄ່ອຍທຳ. ເຮັດຈັ່ງໃດບ້ານເມືອງເຮົາຊິມີວັດມີວາຄືໝູ່ເນາະ. ອັນນີ້ກະຢູ່ບ້ານນອກ ນອກສຸດແຫຼະ ຫາວັດຫາວາບໍ່ມີ ກະເລີຍແບບວ່າຊ່ອຍກັນສ້າງສາແບບນີ້ແຫຼະພີ່ນ້ອງ. ຄ່ອຍເຮັດຄ່ອຍຫຍັງໄປເອງ ຄ່ອຍເຮັດເອງ ສາມັກຄີກັນ. ກະຊ່າງເພິ່ນ ຊ່າງບ້ານໆ ພີ່ນ້ອງເອີຍ. ຈົບແຕ່ຫວຽດນາມເດີພີ່ນ້ອງເດີນີ້. ພໍໄດ້ຫຍອກໄດ້ຫົວເພິ່ນນະ ເພິ່ນເປັນຄົນຕະຫຼົກພີ່ນ້ອງ. ເບິ່ງທ່າເພິ່ນເຮັດ ຫັນໃຈແຮງບໍ່ໄດ້ ເພິ່ນວ່າຢ້ານເສຍຫຼ່ຽມ. ຕະຫຼົກຂະໜາດ. ພື້ນກະເທບໍ່ທັນແຫ້ງປານໃດນະພີ່ນ້ອງ ເພາະວ່າເພິ່ນຟ້າວພີ່ນ້ອງ. ຈັກໜ້ອຍກະຊິຮອດລະດູການກ່ຽວເຂົ້າ ກ່ຽວເຂົ້າແລ້ວກະຊິຕໍ່ໃສ່ຫຼົກມັນ ກະເລີຍແບບຟ້າວແດ່ ໃຫ້ມັນສຳເລັດກ່ອນທີ່ຊິເຂົ້າວຽກເຂົ້າງານເນາະ. ບັນຍາກາດເພິ່ນຕະຫຼົກ ເຮັດວຽກກະຕະຫຼົກນຳ. ຄັກຂະໜາດເນາະ ຈັ່ງໃດ ມື້ນີ້ກະມ່ວນພີ່ນ້ອງ ອາກາດບໍ່ຮ້ອນປານໃດ ອາກາດກະບໍ່ໄດ້ຮ້ອນພິລຶກຫັ້ນນະ ກະພໍຢູ່. ຄັກໆ ເນາະ ເຮັດວຽກສາມັກຄີນີ້ກະດີຈັ່ງໜຶ່ງພີ່ນ້ອງ ມັນມ່ວນແບບພໍໄດ້ຫຍອກໄດ້ຫົວກັນ ຫຼາຍຄົນກະເຮັດມ່ວນໄປນຳ. ມີພື້ນນີ້ກະນັ້ນເນາະ ຫຼັງຈາກນັ້ນກະເກີດເຫດການບໍ່ຄາດຄິດເນາະ ຄືໄມ້ຕົກໃສ່ອ້າຍນີ້ເນາະ. ດີແຕ່ວ່າບໍ່ຖືກໂຕພີ່ນ້ອງ ຕົກສັກລົງແລ້ວກະຈັ່ງລົ້ມໃສ່. ຄັນວ່າຕົກໃສ່ຊື່ໆຫັ້ນແມ່ນຮຽບຮ້ອຍເພິ່ນ ຄັນບໍ່ເຈັບໜັກກະສົມຄວນແດ່ພີ່ນ້ອງ. ໄມ້ບັກໃຫຍ່ເນາະ ໄມ້ເສັ້ນ ເຂົາຕັດມາແຕ່ເທິງມັນຕົກໃສ່ ໄມ້ເສັ້ນຍາວປະມານແມັດ 80 ນີ້ແຫຼະ ຕົກໃສ່. ດີແຕ່ວ່າບໍ່ຕົກຖືກໃສ່ໂຕ. ລະມັດລະວັງພີ່ນ້ອງ. ອັນຕະຫຼາຍຢູ່ອ້ອມຂ້າງອ້ອມແອວ ເພາະວ່າ ແມ່ນແລ້ວ ເພິ່ນກໍຟ້າວນະພີ່ນ້ອງ ງານດ່ວນເນາະ ບໍ່ຈັກຜູ້ຢູ່ລຸ່ມຢູ່ເທິງ. ສ່ວນທາງນີ້ກໍແມ່ນພະແນກຂົນດິນເຂົ້າເດີພີ່ນ້ອງເດີ ຂົນດິນເຂົ້າໃຫ້ມັນເຕັມນີ້ເນາະ ເພາະວ່າເພິ່ນຊິເທພື້ນອີກ. ສຸດທ້າຍນີ້ກໍຊ່ອຍຝາກກົດໄລ້ ກົດແຊ ກົດຕິດຕາມບ່າວຂັນແດ່ເດີ ເພື່ອໃຫ້ບ່າວຂັນມີກຳລັງໃຈເຮັດຄລິບຕໍ່ໄປເນາະ. ຜູ້ໃດເບິ່ງຄລິບເຮົາຈົນຈົບ ກໍຂໍໃຫ້ມີຄວາມສຸກ ຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຝາກກົດໄລ້ ກົດແຊໃຫ້ແດ່ພີ່ນ້ອງເດີ. ຂໍຂອບໃຈ.